ສະບາຍດີ, ດຽວມື້ນີ້ເຮົາຈະມາສອນກ່ຽວກັບລະບົບການໃຫ້ບໍລິການເນາະ, ຄືຍົກຕົວຢ່າງການໃຫ້ບໍລິການຕ່າງໆຂອງລະບົບ BM ນີ້ເນາະ ຫຼືວ່າການໃຫ້ບໍລິການຂອງບໍລິສັດເອງ, ເຮົາຈະຕ້ອງໄດ້ມີການມາຄີຂໍ້ມູນເຂົ້າຢູ່ໃນແທັບຂອງການໃຫ້ບໍລິການຕ່າງໆນີ້ເນາະ, ກໍຄືໃຫ້ທຸກຄົນສັງເກດໄປທີ່ຄຳວ່າບໍລິການເນາະ ແລ້ວກົດເຂົ້າໄປທີ່ຄຳວ່າບໍລິການ. ຢູ່ໃນການແທັບຂອງການບໍລິການນີ້ ມັນກໍຈະມີຢູ່ ໜຶ່ງເນາະ ຈະເປັນສ້າງບໍລິການ, ສອງ ອັນນີ້ແມ່ນເປັນການສ້າງການໃຫ້ບໍລິການຫັ້ນເນາະ, ການອອກບິນອີ່ຫຍັງຕ່າງໆຫັ້ນແຫຼະ. ຕົວທີສອງຈະເປັນບໍລິການ ຫຼືວ່າເປັນລາຍການຂອງການບໍລິການຂອງເຮົາເນາະ. ຕົວທີສາມຈະເປັນກຸ່ມຂອງບໍລິການເນາະ, ເປັນກຸ່ມບໍລິການຫັ້ນ. ຕົວທີສີ່ກໍຈະເປັນປະເພດຂອງການບໍລິການ, ຕົວທີຫ້າຈະເປັນປະເພດຍ່ອຍຂອງການບໍລິການ, ຄ້າຍໆກັນກັບໂຕປະເພດລາຍຈ່າຍ ແລ້ວກໍປະເພດຍ່ອຍຂອງລາຍຈ່າຍຫັ້ນແຫຼະເນາະ. ການຄີຂໍ້ມູນ ດຽວເຮົາຈະມາເບິ່ງກັນເປັນທີລະຂັ້ນຕອນເນາະ. ກ່ອນອື່ນ ກ່ອນທີ່ວ່າເຮົາຈະໄປສ້າງການໃຫ້ບໍລິການໄດ້ ເຮົາຈະຕ້ອງໄດ້ມາເຊັດອັບກ່ຽວກັບປະເພດຂອງການໃຫ້ບໍລິການກ່ອນເນາະ. ໃຫ້ທຸກຄົນກົດເຂົ້າໄປທີ່ປະເພດບໍລິການ, ກົດເຂົ້າໄປທີ່ປະເພດບໍລິການປຶ້ມ ເຂົ້າມານີ້ເນາະ. ແລ້ວທີນີ້ເຮົາສາມາດເພີ່ມປະເພດການໃຫ້ບໍລິການໄດ້ເນາະ. ອາດຈະໃຊ້ເປັນທົດລອງເນາະ ຕົວນີ້ test only. ໂອເຄ ຫຼັງຈາກນັ້ນໃຫ້ເຮົາກົດບັນທຶກໄດ້ເລີຍເນາະ, ກໍຈະຂຶ້ນມານີ້ເລີຍເນາະ. ອັນນີ້ເຮົາໄປເຊັດອັບກ່ຽວກັບປະເພດຍ່ອຍຂອງການບໍລິການນີ້ເນາະ, ກົດເຂົ້າໄປນີ້. ຫຼັງຈາກນັ້ນໃຫ້ເຮົາເຂົ້າໄປເພີ່ມປະເພດຍ່ອຍຂອງການບໍລິການເນາະ. ໃຫ້ເຮົາເລືອກນີ້ ຕົວທີ່ເຮົາເພີ່ມເຂົ້າມາເມື່ອກີ້ນີ້ເນາະ, test only ນີ້. ໂອເຄ ເພີ່ມເຂົ້າໄປປຶບ ອັນນີ້ເຮົາກໍຈະເປັນ ອັນນີ້ຈະເປັນ sub service ເນາະ. Test only ໂອເຄ ຫຼັງຈາກນັ້ນໃຫ້ເຮົາກົດບັນທຶກໄດ້ເລີຍເນາະ. ໂອເຄ ມັນກໍຈະຂຶ້ນມາຢູ່ໜ້ານີ້ແລ້ວເນາະ. ບາດນີ້ເຮົາຈະໄປທົດລອງການໃຫ້ບໍລິການ ຫຼືວ່າການສ້າງບໍລິການກັນເນາະ. ກົດເຂົ້າໄປທີ່ນີ້ ການສ້າງບໍລິການ. ມັນກໍຈະມີປະເພດຍ່ອຍ ແລ້ວກໍຈະມີກຸ່ມກັນກ່ອນເນາະ. ດຽວເຮົາໄປເຊັດອັບກ່ຽວຂ້ອງກັບກຸ່ມຂອງການໃຫ້ບໍລິການກ່ອນເນາະ. ຍົກຕົວຢ່າງວ່າເຮົາຈະເພີ່ມກຸ່ມການໃຫ້ບໍລິການນີ້ ມັນກໍຈະໃຫ້ເລືອກນີ້ ປະເພດຂອງການໃຫ້ບໍລິການ ແລ້ວກໍປະເພດຍ່ອຍຂອງການໃຫ້ບໍລິການນີ້ເນາະ. ແລ້ວກຸ່ມຫຍັງ ຄືຍົກຕົວຢ່າງວ່າ ເຮົາຈະໃຊ້ເປັນກຸ່ມເຄື່ອງໃຊ້ໄຟຟ້າຊະເນາະ. ອັນນີ້ແມ່ນເຄື່ອງໃຊ້ໄຟຟ້າເນາະ. ເຄື່ອງໃຊ້ ອັນນີ້ ເຄື່ອງໃຊ້ໄຟຟ້າເນາະ. ເຄື່ອງໃຊ້ໄຟຟ້າ ເຄື່ອງໃຊ້ໄຟຟ້ານີ້ປຶບນີ້ ໃຫ້ເຮົາກົດບັນທຶກໄປປັບນີ້ ມັນກໍຈະຂຶ້ນມາເນາະ. ຫຼັງຈາກນັ້ນໃຫ້ເຮົາໄປສ້າງບໍລິການໄດ້ເລີຍເນາະ ເພາະວ່າເຮົາມີການເຊັດອັບເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນໃຫ້ເຮົາກົດເຂົ້າມາທີ່ການສ້າງບໍລິການນີ້ປຶ້ງ ເຂົ້າມານີ້ ນີ້ເນາະ ຕົວເຄື່ອງໃຊ້ໄຟຟ້າທີ່ເຮົາເພີ່ມເຂົ້າມາເມື່ອກີ້ນີ້ ໃຫ້ເຮົາກົດເຂົ້າໄປທີ່ນີ້. ຍົກຕົວຢ່າງວ່າເຮົາຈະເລືອກຕົວນີ້ ເຮົາກໍກົດເຂົ້າມາໄດ້ເລີຍເນາະ. ກໍຄືມັນຈະເປັນການສ້ອມແປງເຄື່ອງໃຊ້ໄຟຟ້າເນາະ. ເບື້ອງຕົ້ນເຮົາສາມາດໃສ່ລາຄາເຂົ້າໄປກ່ອນໄດ້ ຫຼືວ່າເຮົາບໍ່ໃສ່ລາຄາກ່ອນກໍຍັງໄດ້ເນາະ ເພື່ອທີ່ວ່າຈະໃຫ້ທາງຊ່າງເພິ່ນໃສ່ຕາມຫຼັງກໍໄດ້ຄືກັນ. ແລ້ວທຸກຄົນສັງເກດເບິ່ງແຖບທາງດ້ານທາງນີ້ນະ ມັນມີປຸ່ມລູກສອນລົງນີ້ ໂຕນີ້ສາມາດກົດໄດ້ເນາະ ສາມາດກົດໄດ້. ເວລາເຮົາຈະກົດປຶ້ງເຂົ້າໄປນີ້ເນາະ ເຮົາກໍຈະມີການເບິ່ງວ່າ ເວລາ ອັນນີ້ຄືຈະເປັນຍົກຕົວຢ່າງວ່າເຮົາເອົາຄອມພິວເຕີເຂົ້າໄປແປງເນາະ ສະພາບຕົວເຄື່ອງເບື້ອງຕົ້ນເປັນຈັ່ງໃດເນາະ ມີຮອຍໜ້ອຍໜຶ່ງບໍ່ ຫຍັງຕ່າງໆບໍ່ ເຮົາໃສ່ເປັນມີຮອຍໜ້ອຍໜຶ່ງເນາະ. ແລ້ວເປັນຫຍັງເຄື່ອງໃຊ້ໄຟຟ້າຕົວນັ້ນຄືບໍ່ໄດ້ ຍົກຕົວຢ່າງວ່າ ເປີດແລ້ວດັບ ຫຼືວ່າພາບມົວ ອີ່ຫຍັງຕ່າງໆເນາະ ພາບລາຍ ພາບມົວ ມີອຸປະກອນຕິດມາ ມີຫຍັງແດ່ ມີກ້ອງເນາະ ຍົກຕົວຢ່າງ ອາດັບເຕີເນາະ ປະມານນີ້ກ່ອນເນາະ. ຫຼັງຈາກນັ້ນໃຫ້ເຮົາມາເລືອກລູກຄ້າ ລູກຄ້າໂຕນີ້ມັນຈະໄປລິງກັນກັບລູກຄ້າ ກ່ຽວຂ້ອງກັບການຊື້ການຂາຍຂອງເຮົາເນາະ. ໃນທີ່ນີ້ເຮົາຂໍອະນຸຍາດເລືອກເປັນລູກຄ້າຊື່ຈູນນີ້ເນາະ ຈູນນີ້. ຫຼັງຈາກນັ້ນໃຫ້ເຮົາກົດບັນທຶກໄດ້ເລີຍ ປຶ້ງ ຄາວນີ້ມັນຈະຖາມຫາການຊຳລະເງິນເນາະ ເພາະວ່າເຮົາສູນ ອັນນີ້ຄື 0 ບາດໄປກ່ອນເນາະ. ຍົກຕົວຢ່າງວ່າກົດໃສ່ເຕັມໄປກ່ອນ ຫຼັງຈາກນັ້ນກໍກົດປຶ້ງໄປ ແລ້ວມັນຈະໄປຢູ່ໃສເນາະ ມັນກໍຈະມາຢູ່ນີ້ ການບໍລິການນີ້ ກົດເຂົ້າມາເບິ່ງນີ້ ປຶ້ງເຂົ້າມານີ້ ແລ້ວກໍຈະເຫັນການບໍລິການ ໃຫ້ເຮົາກົດເຂົ້າໄປທີ່ລາຍລະອຽດນີ້ເບິ່ງເນາະ ກົດເຂົ້າໄປລາຍລະອຽດເບິ່ງວ່າ ສິນຄ້າທີ່ວ່າມາແປງມີຫຍັງເນາະ ເຄື່ອງໃຊ້ໄຟຟ້າ ແລະ ອຸປະກອນ ກໍຕາມທີ່ເຮົາໄດ້ຕິກເອົາເນາະ. ຫຼັງຈາກນັ້ນໃຫ້ເຮົາສາມາດເລືອກຊ່າງໄດ້ເລີຍເນາະ ວ່າຊິເອົາຊ່າງໃດ ຄືຍົກຕົວຢ່າງວ່າຊ່າງໃດເນາະ ຊ່າງໂກໂກ້ບໍ ຊ່າງຕ່າງໆເນາະ. ໂອເຄ ເຮົາກໍສາມາດເລືອກຊ່າງເຂົ້າໄປໄດ້ ປຶ້ງເຂົ້າໄປນີ້ເນາະ. ຫຼັງຈາກນັ້ນ ໃນກໍລະນີທີ່ວ່າຊ່າງວິນິດໄສເປັນທີ່ຮຽບຮ້ອຍແລ້ວເນາະ ເຮົາສາມາດກົດອັບເດດສະຖານະໄດ້ຢູ່ທາງແຖບດ້ານຂວາມືນີ້ເນາະ. ອັບເດດສະຖານະຄືຈະອັບເດດໄປເປັນສະຖານະຢູ່ຫ້ອງຊ່າງເນາະ ອັບເດດໄປປຶ້ງນີ້ກໍຈະຢູ່ຫ້ອງຊ່າງແລ້ວ. ໃນກໍລະນີນີ້ເນາະ ຊ່າງວິນິດໄສມາປຶບແລ້ວ ເຮົາສາມາດແກ້ໄຂໄດ້ ຄືຍົກຕົວຢ່າງວ່າຊ່າງເນາະ ຊ່າງສາມາດ ໂອເຄ ໃນລາຄາຢູ່ທີ່ 500 ບາດ ປະມານນີ້ເນາະ ລາຄາ 500 ບາດ ປຶ້ງເຂົ້າໄປ ແລ້ວສາມາດກົດບັນທຶກໄດ້. ກໍຈະເປັນການແກ້ໄຂໃນເລື່ອງຂອງລາຄາ ແລ້ວເຮົາກໍສາມາດ ໃນກໍລະນີນີ້ ຍົກຕົວຢ່າງວ່າລູກຄ້າເນາະ ລູກຄ້າຈ່າຍເງິນແລ້ວ ເຮົາກໍສາມາດກົດຊຳລະເງິນຢູ່ນີ້ໄດ້ເລີຍ ກົດຈ່າຍເງິນປຶ້ງເຂົ້າມາ ຈ່າຍເຕັມບໍ ຫຼືວ່າຊິຈ່າຍເຄິ່ງໜຶ່ງ ອັນນີ້ກໍເຮົາສາມາດໃຊ້ໄດ້ເນາະ ຄືເຮົາຈະກົດຄຳວ່າຈ່າຍເຕັມປຶ້ງເຂົ້າໄປແລ້ວ ສາມາດກົດບັນທຶກນີ້ ລະບົບຂອງເຮົາກໍຈະອັບເດດເປັນການຊຳລະທີ່ເປັນທີ່ຮຽບຮ້ອຍແລ້ວເນາະ. ເຮົາສາມາດພິມບິນ ຫຼືວ່າປິ່ນບິນໃຫ້ກັບລູກຄ້າໄດ້ເລີຍເນາະ. ກົດເຂົ້າໄປທີ່ປິ່ນບິນນີ້ ໃນກໍລະນີທີ່ວ່າທາງຊ່າງເອງເນາະ ໄດ້ມີການສ້ອມແປງເປັນທີ່ຮຽບຮ້ອຍແລ້ວ ເຮົາກໍສາມາດກົດເຂົ້າໄປທີ່ອັບເດດສະຖານະໄດ້ເລີຍ ກໍຄືປຶ້ງເຂົ້າໄປເປັນສະຖານະລໍລູກຄ້າຮັບເຄື່ອງເນາະ. ອັນນີ້ກໍຈະເປັນການລໍລູກຄ້າຮັບເຄື່ອງແລ້ວ ໃນກໍລະນີທີ່ວ່າລູກຄ້າມາຮັບເຄື່ອງ ເຮົາກໍຈະຕ້ອງໄດ້ມາກົດອັບເດດສະຖານະ ກໍຄືເປັນສະຖານະສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ການແກ້ໄຂນີ້ກໍຈະບໍ່ສາມາດແກ້ໄຂໄດ້ແລ້ວເນາະ ຕອນນີ້. ອັນນີ້ຄືຈະເປັນການໃຫ້ບໍລິການເນາະ ຫຼືວ່າເປັນການຕິດຕັ້ງສ້ອມແປງຕ່າງໆ ເຮົາສາມາດມາຄີເຂົ້າຢູ່ໃນນີ້ໄດ້ເລີຍເນາະ. ກໍຈະກົດເຂົ້າໄປທີ່ສ້າງບໍລິການນີ້ ແລ້ວຫຼັງຈາກນັ້ນກໍມາເລືອກເອົາເລີຍວ່າເຮົາມີການບໍລິການຫຍັງແດ່ ຕາມລະບົບທີ່ເຮົາເຊັດອັບຂຶ້ນມາຫັ້ນເນາະ ຕາມການເຊັດອັບຂອງເຮົາເບື້ອງຕົ້ນນີ້ ນີ້ເລີຍເນາະ ສາມໂຕນີ້ເລີຍ. ອັນນີ້ຄືຈະເປັນການບໍລິການເນາະ. ວິດີໂອນີ້ກໍຈະເອົາເປັນສັ້ນໆປະມານນີ້ກ່ອນເນາະ.